ເງິນໂດລາ ດ້ວຍບໍລິການແລກປ່ຽນຕົວນີ້ເລີຍ LSX. ກ່ອນອື່ນແມ່ນເຮົາເຂົ້າໜ້າອັນນີ້ ລະບົບຕົວນີ້ເລີຍ ໜ້າລະບົບຝາກຖອນເງິນ ເພາະວ່າເຮົາຈະຝາກເງິນກ່ອນ ແລ້ວເຮົາຈຶ່ງສາມາດຖອນໄດ້. ເຮົາຝາກນີ້ແມ່ນຕາມຈຳນວນເງິນທີ່ເຮົາຕ້ອງການເລີຍເນາະ. ເຮົາຕ້ອງການແມ່ນ 160 ຫຼຽນ ແມ່ນເຮົາຝາກຕາມຈຳນວນເງິນຕົວນີ້ເລີຍ 3 ລ້ານປາຍເນາະ 3,600,000 ຝາກເງິນກ່ອນພີ່ນ້ອງ. ແລ້ວກົດຕໍ່ໄປ. ຫຼັງຈາກທີ່ຝາກເງິນເສັດສິ້ນເນາະ ສຳເລັດແລ້ວ ແມ່ນເຮົາເຂົ້າບໍລິການແລກປ່ຽນເງິນ. ບໍລິການແລກປ່ຽນນີ້ ຢູ່ເທິງນີ້ແມ່ນຄົນທີ່ຕ້ອງການຈະຊື້ ແລະ ຢູ່ລຸ່ມນີ້ແມ່ນຄົນທີ່ຕ້ອງການຈະຂາຍ. ຖ້າວ່າເຮົາຢາກໄດ້ເງິນເນາະ ຢາກໄດ້ເງິນຕານະ ແມ່ນເຮົາຕ້ອງປ້ອນຈຳນວນເງິນຕາມຄົນທີ່ຕ້ອງການຂາຍ ເພື່ອເຮົາຈະໄດ້ເງິນໄດ້ໄວເນາະ ແລ້ວກະກົງກັບທີ່ເງິນທີ່ເຂົາປ່ອຍອອກນະ. 160 ຫຼຽນ. ຫຼັງຈາກທີ່ເຮົາແລກສຳເລັດເນາະ ແມ່ນເຮົາເຂົ້າບໍລິການຝາກຖອນຄືເກົ່າ ເພື່ອເຮົາຈະໄດ້ຖອນເງິນອອກ. ຂັ້ນຕອນນີ້ແມ່ນເຮົາເລືອກຊ່ອງ ແມ່ນຊ່ອງ USD ເດີ ເພາະວ່າເຮົາຕ້ອງການແລກເງິນຫຼຽນແມ່ນບໍ່? ເຮົາຕ້ອງການຖອນເງິນຫຼຽນ ບໍ່ແມ່ນແລກ. ອັນນີ້ນີ້ເຮົາກົດຜິດເນາະ. ກົດຊ່ອງ USD ຖອນເງິນ. ຫຼັງຈາກທີ່ເຮົາກົດຕົວນີ້ແລ້ວ ແມ່ນເງິນຈະເຂົ້າໃນລະບົບບັນຊີຂອງເຮົາເລີຍ. ທຸກຄົນແມ່ນຕ້ອງມີອັນນັ້ນບັນຊີກ່ອນເດີ ບັນຊີເງິນຫຼຽນ ບັນຊີເງິນຫຍັງກະຢ່າ. ມື້ນີ້ເຮົາຊິມາແລກເງິນຕາຕ່າງປະເທດ. ກ່ອນອື່ນເຮົາເຂົ້າໜ້າອັນນີ້ BC1 ເລີຍ ແລ້ວເຂົ້າໜ້າ LFX ບໍລິການແລກເງິນເພິ່ນ. ຄື